ຍ ຄັກສົດໃສຄັກອີ່ຫຼີນະ. ດີວ່າເລາະມາ ດີວ່າພໍ້ກວາງທຸກຄົນເດີ ນີ້ ຂີ້ກວາງທຸກຄົນ ພໍ້ຫາກະໃໝ່ໆ ເມື່ອຄືນນີ້ແຫຼະທຸກຄົນເດີ ນີ້ຂີ້ມັນ. ດີພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທຸກຄົນ ກັບມາພົບກັບຊ່ອງພານຄຸຍຄົນຫາກິນຄືເກົ່າທຸກຄົນເດີ ໃນ EP 2 ທຸກຄົນ. ເອົ້າ ສຳລັບມື້ນີ້ພານຄຸຍກະຊິພາທຸກຄົນໄປຍ້າຍຢູ່ບ່ອນໃໝ່ເນາະ ເພາະວ່າບ່ອນເກົ່າມັນບໍ່ໝານແລ້ວ ດຽວເຮົາກະຊິຍ້າຍລົງລຸ່ມນີ້ທຸກຄົນເດີ ເພາະວ່າຢູ່ຕາດເຮືອນສີໄຄມັນບໍ່ໝານແລ້ວ ກະຮອກກະບໍ່ມີຊ້ຳ ມີແຕ່ຂຽດກົບເນາະ ພໍໄດ້ປີ້ງກິນຢູ່. ດຽວເຮົາກະຊິພາກັນຍ້າຍໄປຢູ່ລຸ່ມນີ້ທຸກຄົນ ໄປຍ້າຍໄປຢູ່ບ່ອນໃໝ່ ເພື່ອວ່າມັນຊິໝານເນາະທຸກຄົນ. ດຽວເຮົາກະຊິນອນຕໍ່ອີກໜຶ່ງຄືນເນາະທຸກຄົນ. ເອົ້າ ແນວໃດກະເອົາໃຈຊ່ວຍພານຄຸຍແດ່ເດີທຸກຄົນ ເພາະວ່າຊິເປັນແນວໃດນັ້ນກະເບິ່ງຕໍ່ນຳກັນເນາະທຸກຄົນ ວ່າຊິໝານຫຼືບໍ່ເນາະທຸກຄົນເດີ. ນີ້ເຮົາກໍຍ້າຍມາຮອດຈຸດໃໝ່ແລ້ວທຸກຄົນ ເປັນໜ່ວຍເປົ່າເນາະ ຊິຢູ່ນີ້ທຸກຄົນ ຢູ່ແຖວເທິງນີ້ແຫຼະທຸກຄົນເດີ. ຢູ່ຈຸດໃໝ່ທຸກຄົນ ເພາະວ່າຈຸດນັ້ນມັນບໍ່ໝານ ເຮົາກໍເລີຍຍ້າຍຈຸດໃໝ່ທຸກຄົນ ເຮົາກໍເລີຍຍ້າຍມາຢູ່ລຸ່ມນີ້ ຢູ່ລຸ່ມນີ້ມີຊື່ວ່າຫ້ວຍເປົ່ານະທຸກຄົນ. ເຮົາກໍຊິໄປຫາໄປຢູ່ບ່ອນທີ່ເຂົາຢູ່ກ່ອນນະ ບ່ອນຕູບຫຼືວ່າບ່ອນຖຽງເຂົາຢູ່ເກົ່າເນາະ ວ່າຊິເປັນແນວໃດ. ນ້ຳຂຽວຄັກອີ່ຫຼີທຸກຄົນ ຂຽວຄັກສົດໃສຄັກອີ່ຫຼີນ້ຳ. ນີ້ກໍຈະເປັນບ່ອນຕູບ ຫຼືວ່າບ່ອນຖຽງເກົ່າຂອງນາຍພານແຕ່ລະຄົນເນາະ ມັນຊິເປ່ເພພັງໝົດແລ້ວທຸກຄົນ ເພາະວ່າຫຼາຍປີແລ້ວເຂົາບໍ່ໄດ້ມາ ມັນກໍເລີຍເພໄປ ເພາະວ່າເຂົາບໍ່ໄດ້ມາແປງມາເບິ່ງເນາະ ເພໝົດແລ້ວທຸກຄົນເອີຍ. ຢູ່ໃສກໍເພໝົດ ເພາະວ່າດົນແລ້ວເຂົາບໍ່ໄດ້ມາ. ພານຄຸຍກໍຊິຫາເລາະເຂົ້າໄປກ່ອນເດີທຸກຄົນ ຫາເລາະຕາມຫ້ວຍແຫຼະ ຫ້ວຍນີ້ມັນຊື່ວ່າຫ້ວຍເປົ່າເນາະ ດຽວພານຄຸຍກໍຈະເລາະຂຶ້ນໄປຕາມຫ້ວຍພຸ້ນ ຈົນຮອດເທິງພຸ້ນແຫຼະທຸກຄົນ ເພື່ອຊິວ່າໄປເບິ່ງສັດ ຫຼືວ່າໄປເບິ່ງໝາກໄມ້ມັນຫຍັງ ເຮົາກໍຊິພາບ່າວເດີມມາດັກຍິງຕອນແລງ ເພາະວ່າຄັນວ່າເຫັນໝາກໄມ້ມັນຫຍັງ. ເອົາລະທຸກຄົນ ເຮົາຊິໄປກັນທຸກຄົນ. ເອົາລະທຸກຄົນເດີ ຫຼັງຈາກທີ່ເຮົາກໍເລາະມາຈົນສຸດຫ້ວຍແລ້ວ ຖືວ່າບໍ່ໄດ້ພໍ້ຫຍັງຄືເກົ່າທຸກຄົນເດີ. ນົກໜູກໍບໍ່ເຫັນຊ້ຳທຸກຄົນເດີ ເປັນຫຍັງ ມາຈຸດນີ້ບໍ່ໝານທຸກຄົນເດີ. ເຮົາກໍຊິເລາະໄປຕໍ່ແລ້ວ ເຮົາຊິເລາະຂຶ້ນພູທຸກຄົນເດີ ເພື່ອວ່າຊິມີກະຮອກ ຫຼືວ່າມີນົກຕາມພູທຸກຄົນ ເພາະວ່າເລາະຂຶ້ນຕາມຫ້ວຍແລ້ວບໍ່ໄດ້ພໍ້ຫຍັງເລີຍ. ເຮົາກໍຊິເລາະຂຶ້ນຕາມພູທຸກຄົນ ເຮົາຊິເລາະຂຶ້ນພູຕົວນັ້ນແຫຼະທຸກຄົນ ເຮົາຈະເລາະຂຶ້ນຕາມຫ້ວຍຕົວນັ້ນແຫຼະ ຂຶ້ນພູຕົວນັ້ນອີກທຸກຄົນ ເລາະຂຶ້ນຕົວນັ້ນແຫຼະ ເມືອທາງນັ້ນເລີຍ. ຈະເລາະຂຶ້ນເບິ່ງຕາມພູເບິ່ງວ່າຊິໝານຫຼືບໍ່ທຸກຄົນເດີ ເພາະວ່າຕາມຫ້ວຍເລາະສອງມື້ແລ້ວບໍ່ເຫັນຫຍັງ ເຮົາຊິຂຶ້ນເລາະຕາມພູທຸກຄົນເດີ. ທຸກຄົນ ທີນີ້ເຮົາກໍຍ່າງມາຮອດບ່ອນທີ່ພັກເຂົາແລ້ວທຸກຄົນ. ພຸ້ນ ບ່າວເບັນເດີເພິ່ນກໍກຳລັງລ້າງໝາກເຜັດທຸກຄົນ. ນີ້ກໍຊິເປັນປີ້ງຂຽດເນາະທຸກຄົນ ປີ້ງຂຽດຕັ້ງແຕ່ເມື່ອຄືນນີ້ເນາະທຸກຄົນ. ເພິ່ນກໍປີ້ງໄວ້ຮຽບຮ້ອຍແລ້ວທຸກຄົນເດີ. ນີ້ ສາມປີ້ງ ສີ່ປີ້ງເນາະ. ໂອ້ ເພິ່ນເຮັດຄັກໆໆໆ ໂອ້ໂຕ ນີ້ກໍເປັນເຫັດທີ່ເຮົາເກັບເມື່ອກີ້ນີ້ນະ ເກັບເອົາຕາມທາງນີ້ທຸກຄົນ. ຕູບຖຽງເກົ່າໝົດໝຸ່ນໝົດແລ້ວທຸກຄົນເດີ ດົນແລ້ວບໍ່ໄດ້ມາ ໝຸ່ນໝົດແລ້ວ. ໂອ້ ທຸກຄົນເດີ ຫຼັງຈາກທີ່ເຮົາກໍໄດ້ພັກຜ່ອນເປັນທີ່ຮຽບຮ້ອຍແລ້ວ ດຽວເນາະ ດຽວຈັກໜ້ອຍກໍເຮົາກໍຊິກິນເຂົ້າແລ້ວກໍ ເອົາຕອນແລກເຮົາຊິຫາເລາະການຂອງຫ້ວຍນີ້ກ່ອນ ຫາເລາະການຂຸດການປ່ຽນ ແລ້ວກະການຈັດທາງໄປເລີຍທຸກຄົນເດີ. ອັນໃດກະມາເປັນກຳລັງໃຈປັນປຸ້ຍເດີທຸກຄົນ ໃນ EP 2 ນີ້ວ່າຊິໝານຫຼືບໍ່ທຸກຄົນເດີ. ໃດກະໄປເບິ່ງຕໍ່ນຳກັນເນາະທຸກຄົນ. ເປັນເວລາ 3 ໂມງແລ້ວທຸກຄົນເດີ 3 ໂມງແລງ ຫຼືວ່າ 4 ໂມງແລງແລ້ວ. ນີ້ກຳລັງຕົ້ມກາເຟທຸກຄົນເດີ ຕົ້ມກາເຟແລ້ວເຮົາກະຊິກະກຽມເຄື່ອງ ແລ້ວກະຊິໄປເລາະການ ແລ້ວຮອດຄ່ຳຈັກໜ້ອຍເຮົາກໍຊິເລາະການທຸກຄົນເດີ. ດີວ່າເຮົາກໍມາພໍ້ກັບນາຍພານອີກກຸ່ມໜຶ່ງທຸກຄົນ ສອງຄົນ ເພິ່ນກະມາການກົບການຂຽດຄືກັນທຸກຄົນເດ້. ນີ້ ຫາກໍມາຮອດຕອນແລງນີ້ແຫຼະ ເພິ່ນນີ້ສອງຄົນນີ້. ນີ້ ເຮົາກະຫາການກົບການຂຽດນຳກັນແຫຼະທຸກຄົນເດ້ ຢູ່ໃນປ່າ ເພາະວ່າເຮົາກໍຢູ່ບ້ານດຽວກັນທຸກຄົນ. ເພິ່ນກໍຫາກໍມາ ເພາະວ່າເຮົາກໍມາແຕ່ວານນີ້ແລ້ວ. ອັນໃດກໍມາເບິ່ງຕອນແລງເນາະທຸກຄົນ ວ່າຊິເປັນແນວໃດ ປະມານຫຼືບໍ່ເນາະທຸກຄົນເອີຍ. ດຽວເຮົາກັບບ່າວເບັນເດີ ເຮົາກໍຊິພາກັນເລາະການຂຽດ ແລ້ວກໍການຈັດທາງເລາະຕາມຫ້ວຍເລີຍທຸກຄົນ. ສ່ວນນາຍພານອີກສອງຄົນເພິ່ນກໍໄປກ່ອນທຸກຄົນ ດຽວເຮົາກໍຊິເລີ່ມໄປເລີຍທຸກຄົນເດີ. ເພາະດຽວນີ້ກໍເປັນເວລາ 6 ໂມງແລ້ວທຸກຄົນເດີ 6 ໂມງແລງແລ້ວ ຄ່ຳແລ້ວຢູ່ນີ້ທຸກຄົນ. ເຮົາຊິເປັນແນວໃດກໍເບິ່ງຕໍ່ນຳກັນທຸກຄົນ ວ່າຊິໝານຫຍັງແດ່ເນາະ. ນີ້ໄດ້ກະຖາງສອງໂຕແລ້ວທຸກຄົນ. ນີ້ສອງໂຕແລ້ວ ໄດ້ກະຖາງ ຖືວ່າໝານຢູ່ເລາະຕາມຫ້ວຍນີ້. ນີ້ ນາຍພານປຸ້ຍເນາະ ໝານໆ ໝານໆ ແລ້ວ. ເອົາລະທຸກຄົນເອີຍ ຫຼັງຈາກທີ່ເຮົາກໍກັບມາແຕ່ເລາະການແລ້ວທຸກຄົນ ຖືວ່າບໍ່ໝານຄືເກົ່າທຸກຄົນເດີ. ໄດ້ພໍ້ຢູ່ສັດ ແຕ່ວ່າຍິງບໍ່ຖືກທຸກຄົນ. ເຫັນກໍໄດ້ພໍ້ ບາງກໍໄດ້ພໍ້ ແຕ່ວ່າຍິງບໍ່ຖືກ. ໂອ້ ຈັກເປັນແນວໃດມື້ນີ້ ມາຊຸດນີ້ຄືຊ່ວຍເລີຍທຸກຄົນເດີ. ບໍ່ໄດ້ຫຍັງເລີຍທຸກຄົນເດີ. ໂອ້ ຂຽດຫຍັງກໍບໍ່ໄດ້ ໄດ້ແຕ່ກະຖາງສອງໂຕນີ້. ໂອ້ຍ ມາຊຸດນີ້ບໍ່ໝານ ບໍ່ໝານທຸກຄົນ ຈັກເປັນຈັ່ງໃດ ບໍ່ໝານເລີຍມາຊຸດນີ້. ໂຄມກໍໝົດອີກ ໂອ້ຍ ຕາຍແລ້ວ ໄຟສາຍກໍໝົດອີກ ໄປຕໍ່ກໍບໍ່ໄດ້ ກໍເລີຍກັບມາກ່ອນທຸກຄົນເດີ. ເອົ້າ ແນວໃດກໍເບິ່ງມື້ອື່ນເຊົ້ານະທຸກຄົນ. ດຽວເຮົາກໍຊິພາກັນກິນເຂົ້າກິນນ້ຳມື້ອື່ນເຊົ້າ ແລ້ວກໍຊິພາເດີນທາງກັບນະທຸກຄົນ. ແລ້ວກໍມາລຸ້ນມື້ອື່ນເຊົ້າທຸກຄົນເດີ. ດຽວເຮົາກໍຊິເລາະຫາຍິງກະຮອກຍິງໜູເລີຍທຸກຄົນ. ເອົ້າ ດຽວບັດຄືກໍຊິນອນກັນທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າໆ ທຸກຄົນ. ດຽວນີ້ກໍເປັນເວລາ 6 ໂມງເຊົ້າແລ້ວທຸກຄົນ. ດຽວບັດຄືກໍຊິຫາລະເຊົ້ານີ້ແຫຼະທຸກຄົນ. ນາຍພານຜູ້ໜຶ່ງເພິ່ນກຳລັງໜຶ້ງເຂົ້າ ກຳລັງໜຶ້ງເຂົ້າ. ສ່ວນນາຍພານອີກສອງຄົນກຳລັງນອນ ເພິ່ນນອນຢູ່ເປ ຄັກ ເພິ່ນນອນ ບໍ່ທັນຕື່ນຊ້ຳ. ບັດຄືກໍຊິໄປຫາລະເຊົ້ານີ້ແຫຼະ. ນີ້ທຸກຄົນ ນີ້ກໍເປັນຂຽດຂອງນາຍພານເພິ່ນມື້ຄືນນີ້. ເອົ້າ ນີ້ ໄດ້ຫຼາຍເຕີບຢູ່ທຸກຄົນເອີຍ ເຕັມແຍງເລີຍ ສາມແຍງເພິ່ນໄດ້. ເພິ່ນຊິແຍກຂຽດເນາະ ເພາະວ່າຂຽດມັນຕ່າງກັນ ເພິ່ນຊິແຍກກັນ. ນີ້ກໍຊິເປັນຜົນງານຂອງເຮົານີ້ ມື້ຄືນນີ້ໄດ້ໜ້ອຍດຽວ ແລ້ວກໍໂຕນີ້ ໂຕນີ້ໄດ້ມື້ວານມື້ຊືນນີ້ນະທຸກຄົນ. ພໍໄດ້ກິນຢູ່ທຸກຄົນ ພໍໄດ້ເມືອກິນຢູ່ເຮືອນນັ້ນແຫຼະທຸກຄົນ. ນີ້ນາຍພານເພິ່ນຫາກະມາຍາມແຕ່ ຫາກະມາແຕ່ຍາມກະຫຼັບທຸກຄົນ ປະມານຊັ້ນ. ນາຍພານຜູ້ໜຶ່ງກໍເພິ່ນກະກຳລັງໜຶ້ງເຂົ້າທຸກຄົນ. ດຽວເພິ່ນກະຊິໄປຫາລະເຊົ້າແລ້ວທຸກຄົນ. ນີ້ເພິ່ນກຳລັງຊ່ວຍນາ ຜູ້ນາຍພານຜູ້ໜຶ່ງຍັງບໍ່ທັນຕື່ນ ຫາຕື່ນແຕ່ນອນ. ເລາະມາ ໄດ້ວ່າພໍ້ກວາງທຸກຄົນເອີຍ ນີ້ ຂີ້ກວາງທຸກຄົນ. ປາ ຫາກະໃໝ່ໆ ມື້ຄືນນີ້ແຫຼະທຸກຄົນເອີຍ. ນີ້ຂີ້ມັນ ປາ ໂຕ ຂີ້ກວາງ ກວາງນີ້ໃຫຍ່ເລີຍທຸກຄົນເອີຍ. ກວາງນີ້ສົງໄສຊິເປັນກວາງຕົວເຖິກ ກວາງຕົວຜູ້ທຸກຄົນເອີຍ ເພາະວ່າຮອຍມັນໃຫຍ່ເລີຍ ມັນໄປຜູ້ດຽວມັນ. ນີ້ຮອຍມັນ ນີ້ ມັນຈົກຢູ່ນີ້ ນີ້ຮອຍມັນ ຮອຍບັກໃຫຍ່ທຸກຄົນ. ນີ້ ນີ້ຮອຍມັນ ນີ້ ໂອ້ໂຕ. ດຽວເຮົາກໍຊິເລາະເບິ່ງ ເຮົາຊິນຳຮອຍມັນເບິ່ງເນາະທຸກຄົນ ວ່າຊິໄດ້ພໍ້ມັນຫຼືບໍ່. ນີ້ ຂີ້ກວາງທຸກຄົນ ນີ້ ຂີ້ມັນ. ເອົາລະທຸກຄົນເດີ ຫຼັງຈາກທີ່ເຮົາກໍນຳຮອຍກວາງມາດົນເຕີບແລ້ວ ທີ່ວ່າເຮົາຫຼົງຈັກຢູ່ໃສ ຮອຍມັນໃໝ່ ຮອຍເກົ່າ ຊົນລະວົນ ເຮົາກໍເລີຍນຳບໍ່ຖືກ ກໍເລີຍເຮົາຊິກັບໄປຫາທີມງານກ່ອນທຸກຄົນ. ນີ້ກໍເປັນເວລາ 9 ໂມງຍ່າງແລ້ວ ເຮົາຊິກັບໄປຫາທີມງານ ເຮົາຊິກິນເຂົ້າກິນນ້ຳ ແລ້ວຊິພາກັນກັບແລ້ວທຸກຄົນເດີ. ວ່າ ບໍ່ໄດ້ຫຍັງຄືເກົ່າແຫຼະທຸກຄົນເອີຍ. ດຽວເຮົາກໍຊິກັບໄປຫາທີມງານ. ດຽວນີ້ເຮົາກໍມາຮອດບ່ອນທີມງານເຮົາຢູ່ແລ້ວທຸກຄົນເອີຍ. ທີມງານເຮົາກໍກຳລັງກຽມເຂົ້າ ຊິກິນເຂົ້າແລ້ວທຸກຄົນເອີຍ. ນີ້ເພິ່ນວ່າໝານແຕ່ໜູ ໜູຖືກກະລັບ. ດຽວເຮົາກໍຊິກັບ ດຽວເຮົາກໍໄປຫາທີມງານເຮົາ ຊິກິນເຂົ້າກິນນ້ຳ ແລ້ວຊິພາກັນກັບແລ້ວທຸກຄົນເອີຍ. ໝູ ໝານໜູ ຢ່າງອື່ນບໍ່ໝານພີ່ນ້ອງເອີຍ. ານຕົວນີ້ກຳລັງກັບແລ້ວທຸກຄົນເດີ. ເອົາລະທຸກຄົນ ຫຼັງຈາກທີ່ເຮົາໄດ້ກິນເຂົ້າກິນນ້ຳແລ້ວ ດຽວເຮົາກະກັບແລ້ວ ພາທີມງານກັບທຸກຄົນເນາະ ເພາະວ່າທີມງານອີກສອງຄົນເຂົາຊິໄປຕໍ່ ດຽວເຮົາກັບ ດຽວເຮົາຊິກັບກ່ອນແລ້ວທຸກຄົນເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍບໍ່ໝານຄືເກົ່າທຸກຄົນເດີ. ຄລິບນີ້ປາຊຸຍກໍຂໍປິດຄລິບພຽງເທົ່ານີ້ແຫຼະທຸກຄົນເດີ. ເຈີກັນໃໝ່ໃນໂອກາດໜ້າ ຫຼືວ່າຄລິບໜ້າອີກທຸກຄົນ. ສຳລັບຄລິບນີ້ປາຊຸຍກໍຂໍລາທ່ານຜູ້ຊົມໄປກ່ອນເດີທຸກຄົນ. ສະບາຍດີ.